ສະບາຍດີເນາະ, ມາພົບກັບຂ້າພະເຈົ້າອີກແລ້ວ. ສຳລັບບົດຮຽນບົດທີ 3 ນີ້ເນາະ, ເຮົາຈະມາຮຽນກ່ຽວກັບການເປີດໂປຣແກຣມເນາະ, ການເປີດໂປຣແກຣມ, ການອະທິບາຍເຄື່ອງມືເບື້ອງຕົ້ນ, ການແອັດຂໍ້ມູນ, ການເປີດຂໍ້ມູນທີ່ມີຢູ່ແລ້ວ, ເຮົາສາມາດເປີດໄດ້ແນວໃດ, ມີຈັກວິທີເນາະ. ແລະ ນອກຈາກນັ້ນກະເຮົາຊິມາອະທິບາຍໜ້ອຍໜຶ່ງເນາະ ກ່ຽວກັບເຄື່ອງມືການນຳໃຊ້ເນາະ. ແລ້ວກະສຳລັບບົດຮຽນບົດນີ້ເນາະ ເຮົາຈະມາຮຽນກ່ຽວກັບເບສິກເນາະ, ການຄິດໄລ່ພື້ນຖານເນາະ. ການຄິດໄລ່ພື້ນຖານກໍຄືການເປີດໂປຣແກຣມມາ ເຮົາຈະຄິດໄລ່ແນວໃດເນາະ. ຫຼັງຈາກທີ່ເຮົາຕິດຕັ້ງໂປຣແກຣມແລ້ວເນາະ, ເຮົາຈະເຫັນໂຟນເດີໂຕນີ້ຈະຂຶ້ນມາເນາະ QGIS 2018 ເນາະ. ສະນັ້ນໃຫ້ເຮົາໄປດັບເບິນຄລິກໃສ່ເນາະ. ຫຼັງຈາກດັບເບິນຄລິກເຂົ້າໄປແລ້ວ ໜ້າຕ່າງນີ້ຈະປັອບອັບຂຶ້ນມາ, ໃຫ້ເຮົາໄປເລືອກເປີດໃສ່ QGIS Desktop 2018 ເນາະ. ເຮົາກໍມາດັບເບິນຄລິກໃສ່ເນາະ. ເຮົາຈະໃຊ້ເວລາລໍຖ້າໜ້ອຍໜຶ່ງເນາະ ໃນໂປຣແກຣມເປີດກຳລັງປະມວນຜົນເນາະ. ເນາະ ນີ້ຈະເປັນແຜນທີ່ເກົ່າທີ່ວ່າຂ້າພະເຈົ້າໄດ້ເຮັດມາ. ໃຫ້ເຮົາໄປຄລິກໃສ່ຕົວນີ້ເນາະ New ກໍເປັນ New Project ໃໝ່, ຄລິກໃສ່ປຶບ ແລ້ວຕົວນີ້ຈະເປັນໜ້າຕ່າງລວມຂອງໂປຣແກຣມ QGIS ເນາະ. ທາງນີ້ຈະເປັນແທັບເຄື່ອງມືຕ່າງໆເນາະ, ແທັບເຄື່ອງມືການນຳໃຊ້ຕ່າງໆ. ຕົວທາງເທິງຈະເປັນເມນູຫຼັກ ຫຼືວ່າເປັນເຄື່ອງມືຫຼັກເນາະ, ເປັນ Project Edit View Layer ຕ່າງໆ Setting ຕັ້ງຄ່າເນາະ. ແລ້ວເຮົາເບິ່ງຊ້າຍມືນີ້ ເຮົາຈະເຫັນເປັນ Layer Panel ຫຼືເປັນລຳດັບຂອງ Layer ຕ່າງໆເນາະ. ຕົວເຄິ່ງກາງນີ້ກໍຈະເປັນຈຸດແຜນທີ່ຫຼັກເນາະ ທີ່ວ່າເຮົາຈະໄດ້ໂຫຼດເຂົ້າມາເນາະ. ທາງລຸ່ມກໍຊິມີຕົວປະສານງານເນາະ, ຈະມີການຕັ້ງຄ່າຕ່າງໆ Scale ເນາະ. ກໍຄືສຳລັບວິດີໂອນີ້ເນາະ ເຮົາຈະມາຮຽນກ່ຽວກັບການເປີດຂໍ້ມູນ. ຄືການເປີດຂໍ້ມູນຈະມີຢູ່ສອງແບບເນາະ, ແບບທີໜຶ່ງກໍຄືວ່າ ເຮົາຈະມາຕິກໃສ່ຕົວ Add Vector Layer Add Raster Layer ເນາະ, ເປັນເຄື່ອງມືສອງຕົວນີ້ທີ່ວ່າເຮົາຈະເປັນຕົວເປີດຫຼັກໆເນາະ. ວິທີທີສອງກໍຄືວ່າການເປີດເອົາຂໍ້ມູນຂອງເຮົາເນາະ ເປັນ Train Data ເຮົາກໍສາມາດຈັບເອົາຂໍ້ມູນນີ້ຍ້າຍມາຢູ່ນີ້ໄດ້ເລີຍເນາະ. ເພາະສະນັ້ນເຮົາຈະມາລອງກ່ຽວກັບຕົວທຳອິດກ່ອນເນາະ, ຄືການເປີດເອົາ Vector Layer. ກໍມາຄລິກໃສ່ Vector Layer ໜ້າຕາຕົວນີ້ pop up ຂຶ້ນມາ. ຈາກນັ້ນເຮົາມາກົດທີ່ Browse ເນາະ, ແລ້ວກໍມາເລືອກຂໍ້ມູນເນາະ. ແຕ່ວ່າຂໍ້ມູນມັນຈະມີຫຼາຍໆ ຕົວຢ່າງເນາະ ເປັນເສັ້ນທາງເນາະ, ມັນຈະມີ .prg .qpj ຕ່າງໆເນາະ. ໃຫ້ເຮົາມາກົດໃສ່ .shapefile ເນາະ SSP ເນາະ, ກໍກົດໂອເຄເຂົ້າໄປເນາະ, ກົດ Open ເນາະ. ຕົວນີ້ຈະເປັນຜົນໄດ້ຮັບຂອງມັນເນາະ, ຈະເປັນຜົນໄດ້ຮັບຂອງມັນ ເສັ້ນທາງຕ່າງໆເນາະ. ຕົວນີ້ຈະເປັນຢູ່ໃນໂຟນເດີທີ່ວ່າພວກເຮົາໄດ້ເອົາໃຫ້ໃນເບື້ອງຕົ້ນນັ້ນເນາະ. ນີ້ເປັນຂໍ້ມູນຂອງ Vector Layer ເນາະ. ແລ້ວຕໍ່ມາບັດນີ້ ເຮົາຈະມາແອັດຂໍ້ມູນຄືກັນເນາະ, ແຕ່ຕົວນີ້ຈະເປັນຂໍ້ມູນອັນ Raster ກໍເປັນຂໍ້ມູນຕົວນີ້ເນາະ. ເພາະສະນັ້ນເຮົາມາຄລິກໃສ່ຕົວນີ້ເນາະ, ຄລິກປຶບ ມັນກໍຈະອອກສະໄຕລ໌ດຽວກັນເນາະ. ເຮົາກໍໄປເລືອກໃສ່ໂຟນເດີທີ່ວ່າຂໍ້ມູນເຮົາຢູ່ຫັ້ນເນາະ, ກໍຄືຕົວນີ້ມັນຈະ pop up ຂຶ້ນມາແລ້ວ. ເຮົາຈະເລືອກກົດໃສ່ຮູບພາບຕົວນີ້ ແລ້ວກໍກົດ Open ເປີດຂຶ້ນມາ. ເຮົາຈະສັງເກດເຫັນເນາະ ຜົນໄດ້ຮັບຕົວນີ້ ມັນຈະມີຢູ່ສອງຂໍ້ມູນຢູ່ດ້ວຍກັນເນາະ. ຕົວນີ້ຈະເປັນຂໍ້ມູນຂອງເສັ້ນທາງ ແລ້ວກັບຂໍ້ມູນຮູບພາບເນາະ ເປັນ Raster. ແລ້ວເຄື່ອງມືທາງເທິງເນາະ ເຮົາຈະອະທິບາຍອີກໜ້ອຍໜຶ່ງເນາະ. ຕົວສຳລັບຕົວເປັນເຄື່ອງໝາຍມືເນາະ ປຶບ ເຮົາກໍສາມາດຈັບຍ້າຍຂຶ້ນໄປມາໃສ່ໄດ້ເນາະ. ຍົກຢ່າງວ່າຈະເປັນເຄື່ອງມືເປັນບວກເນາະ ເປັນຊູມເນາະ ກໍສາມາດຊູມອິນໄດ້ເນາະ. ຂະຫຍາຍເຂົ້າ ຊູມອິນ ໂຕນີ້ກໍຈະເປັນຂະຫຍາຍອອກ ແບບຊີ້ເນາະ. ຈະເປັນຊູມຟູເນາະ. ແຕ່ກໍຄິດວ່າຫຼາຍໆຄົນອາດຈະເຄີຍນຳໃຊ້ແລ້ວເນາະ ສຳລັບໂຕນີ້. ແລ້ວສຳລັບຢູ່ໃນເມົາຂອງເຮົາເນາະ ຈະມີໂຕໜຶ່ງເນາະ ເປັນລໍ້ເລື່ອນເນາະ ເຮົາສາມາດເລື່ອນຂຶ້ນ ແລ້ວກໍເລື່ອນລົງແບບຊີ້ໄດ້ເນາະ. ໂຕນີ້ຈະງ່າຍໆ. ແລ້ວຫຼັງຈາກນັ້ນ ເຮົາມີຂໍ້ມູນຢູ່ສອງຂໍ້ມູນເນາະ ກໍຄືຂໍ້ມູນຂອງອັນຣາສເຕີ ກໍເປັນໂຕນີ້ ໂຕນີ້ຈະເປັນຂໍ້ມູນດ້ານເວັກເຕີ. ແລ້ວເຮົາຊິມາອະທິບາຍໜ້ອຍໜຶ່ງເນາະ ກ່ຽວກັບຂໍ້ມູນສອງປະເພດນີ້ ມັນແຕກຕ່າງກັນແນວໃດ. ສຳລັບຂໍ້ມູນຣາສເຕີເນາະ ກໍຄືເຮົາເຫັນເນາະ ເປັນຮູບພາບແບບຊີ້ ມັນຈະເປັນຂໍ້ມູນທາງດ້ານຮູບພາບເນາະ ບໍ່ວ່າຈະເປັນຮູບພາບດາວທຽມ ຮູບພາບສະແກນ ອີ່ຫຍັງຕ່າງໆເນາະ ລ້ວນແຕ່ເປັນຣາສເຕີຂໍ້ມູນເນາະ ຂໍ້ມູນດ້ານຣາສເຕີເນາະ. ແລ້ວໂຕທີສອງ ໂຕເສັ້ນທາງເນາະ ຈະເປັນຂໍ້ມູນຂອງເວັກເຕີເນາະ ປະເພດຂອງເວັກເຕີ ກໍຈະເປັນປະເພດຂອງເຊບໄຟລ໌ຕ່າງໆເນາະ. ແລະ ຄວາມແຕກຕ່າງຂອງສອງປະເພດນີ້ກໍຄືວ່າ ຂໍ້ມູນຣາສເຕີເນາະ ມັນຈະເປັນຂໍ້ມູນທາງດ້ານຈຸດພິກເຊວເນາະ. ເວລາເຮົາຊູມເຂົ້າໄປເນາະ ຊູມເຂົ້າໄປໃກ້ໆ ເຮົາຈະສັງເກດເຫັນງ່າຍໆ ກໍຄືມັນຈະເປັນຈຸດສີ່ແຈເນາະ ເປັນສີ່ແຈເນາະ ຈັດຕຸລັດ ມັນຈະເປັນຈຸດຫຼາຍໆຈຸດເນາະ. ເວລາເຮົາຊູມເຂົ້າໄປມັນຈະເບີໆເນາະ ເບີໆ. ໂຕນີ້ຈະເປັນອັນທາງດ້ານຈຸດພິກເຊວເນາະ ຣາສເຕີເນາະ ມັນຈະເປັນຈຸດຫຼາຍໆຈຸດ. ສຳລັບເວັກເຕີ ຂໍ້ມູນທາງດ້ານເວັກເຕີ ມັນຈະເປັນເສັ້ນ ເປັນລາຍ ເປັນຈຸດຕ່າງໆເນາະ ຕັ້ງແຕ່ຈຸດເລີ່ມຕົ້ນຈົນຮອດຈຸດສິ້ນສຸດເນາະ. ເວລາເຮົາຊູມເຂົ້າໄປເນາະ ມັນຈະບໍ່ແຕກເນາະ ມັນຈະເປັນເສັ້ນຫຍັງຄືເກົ່າເນາະ. ເພາະສະນັ້ນ ຄວາມລະອຽດຂອງອັນເວັກເຕີເລເຢີນີ້ ມັນຈະສູງເນາະ ສູງຫຼາຍເນາະ. ເພາະສະນັ້ນ ຂ້າພະເຈົ້າຈະມີຮູບມັນມາອະທິບາຍໃຫ້ເບິ່ງອີກໜ້ອຍໜຶ່ງເນາະ ກໍຄືຮູບນີ້ຈະເປັນຮູບພາບຂອງຄົນເນາະ. ເວລາເຮົາຊູມເຂົ້າໄປເນາະ ເຮົາຊູມໜ່ວຍຕາເນາະ ເຮົາຈະເຫັນເປັນຈຸດເນາະ ເປັນຈຸດເນາະ ເປັນຈຸດສີ່ແຈຫຼາຍໆຈຸດ ກໍຄືສະເພາະດວງຕານ້ອຍໆນີ້ເນາະ ຈະມີຈຸດພິກເຊວຢູ່ປະມານ 4000 ເຖິງ 6000 ພິກເຊວເນາະ. 4000 ຄູນ 6000 ພິກເຊວເນາະ ເທົ່າກັບ 24 ລ້ານພິກເຊວເນາະ ຫຼາຍໆຈຸດທີ່ວ່າມີສີທີ່ວ່າແຕກຕ່າງກັນໄປເນາະ. ເພາະສະນັ້ນ ເວລາເຮົາຊູມເຂົ້າໄປລາຍລະອຽດ ມັນຈະບໍ່ຄ່ອຍມີລາຍລະອຽດປານໃດເນາະ. ອັນນີ້ຈະເປັນຕົວຢ່າງເນາະ ເຮົາຈະນຳສະເໜີໃຫ້ເບິ່ງຄ່າວໆເນາະ. ແລ້ວຕົວນີ້ເນາະ ກໍຄືເວລາເຮົາເບິ່ງດ້ວຍຕາເປົ່າ ເຮົາກໍສັງເກດເຫັນໄດ້ເລີຍວ່າ ຕົວໃດແມ່ນເວັກເຕີ ຕົວໃດແມ່ນຣາສເຕີເນາະ. ກໍຄືຕົວເປັນສີ່ຫຼ່ຽມ ມັນຈະເປັນອັນຂໍ້ມູນດ້ານຣາສເຕີເນາະ ເຮົາຈະສັງເກດເຫັນງ່າຍໆເນາະ. ບາດນີ້ກັບມາບົດຮຽນເຮົາເນາະ ການເປີດຂໍ້ມູນ ກໍຄືເຮົາມີຂໍ້ມູນຢູ່ແລ້ວເນາະ ເຮົາມີຂໍ້ມູນຢູ່ແລ້ວ ເຮົາຢາກເປີດໃຫ້ມັນຄົບ ເຮົາກໍໄປກົດແອັດຂໍ້ມູນຄືເກົ່າເນາະ ທີ່ວ່າເຮົາໄດ້ເອົາໃຫ້ໃນເບື້ອງຕົ້ນນັ້ນ ເຮົາໄດ້ເຊບໃຫ້ແຕ່ລະທ່ານນະເນາະ. ໄປຄລິກເຂົ້າໄປແອັດເວັກເຕີເລເຢີ ກໍກົດຕົວເກົ່າ ມັນຈະມີຂໍ້ມູນເນາະ ຂໍ້ມູນດ້ານບິວດິງ ກໍຄືເປັນຕຶກອາຄານ ອາຄານກໍ່ສ້າງຕ່າງໆເນາະ ກໍກົດເຂົ້າໄປ. ແຕ່ວ່າໃຫ້ເຮົາສັງເກດເຫັນເປັນດອດເຊບໄຟລ໌ເນາະ ເປັນດອດ SP ເນາະ ຄລິກເຂົ້າໄປ. ຄັນເຮົາຢາກກົດມາສອງອັນພ້ອມກັນ ໃຫ້ເຮົາກົດຄອນໂທຣ ແລ້ວກໍກົດເອົາສະຖານທີ່ເນາະ ເພລສເປັນດອດເຊບໄຟລ໌. ນີ້ເປັນຕົວຢ່າງເນາະ ເຮົາຈະກົດເປັນ ເສັ້ນທາງເຮົາມີແລ້ວ ຍັງນ້ຳເນາະ ວໍເຕີ ດອດເຊບໄຟລ໌ ຍັງອີ່ຫຍັງອີກບາດນີ້ ຍັງຣິເວີ ດອດເຊບໄຟລ໌ເນາະ ເຮົາກໍກົດໂອເຄປຶບ ແລ້ວກໍມາເປີດເນາະ ເພາະສະນັ້ນມັນຈະມາເນາະ ເປັນແມ່ນ້ຳ ເປັນບິວດິງຫຍັງຕ່າງໆເນາະ. ຍັງບໍ່ຄົບເນາະ ເຮົາຈະມາກົດເຂົ້າອີກຕົວໜຶ່ງ ກໍຄືເປັນແລນຢູສເນາະ ກໍຄືການນຳໃຊ້ທີ່ດິນເນາະ ກົດເຂົ້າໄປ ກົດໂອເພິ້ນເນາະ. ສຳລັບຕົວນີ້ກົດ Open ເນາະ ຈະເປັນໜ້າຕ່າງ pop up ຂຶ້ນມາເນາະ. ຕົວນີ້ເຮົາຈະບໍ່ກົດຫຍັງເລີຍເນາະ ເຮົາຈະກົດໂອເຄ ປຶບເນາະ. ແລ້ວການສັງເກດເຫັນບັດນີ້ ການສັງເກດເຫັນເນາະ ເຮົາຈະສັງເກດເຫັນເນາະ ເລເຢີທີ່ຢູ່ເບື້ອງເທິງເນາະ ມັນຈະເຕັງກັບເລເຢີທີ່ຢູ່ເບື້ອງລຸ່ມ. ເພາະສະນັ້ນເຮົາຕ້ອງຈັດເນາະ ຕ້ອງຈັດລາຍລະອຽດຂອງມັນຂຶ້ນມາ ກໍຄືວ່າເຮົາຈະເອົາຮູບພາບນີ້ມາຢູ່ທາງລຸ່ມສຸດ ດຶງລົງມາເນາະ ໂດຍການຄລິກແລ້ວກໍດຶງລົງມາເນາະ. ເພາະສະນັ້ນເຮົາຈະເຫັນເນາະ ຕົວແລ່ນຢຸດກໍຍັງນັ້ນຢູ່ ຍັງເຕັງໝູ່ຢູ່ ເຮົາກໍດຶງລົງມາເນາະ. ເຮົາເຫັນເບິດແລ້ວບໍ່? ຍົກຕົວຢ່າງວ່າສະຖານທີ່ເຮົາເຫັນແລ້ວບໍ່? ສະຖານທີ່ເຫັນແລ້ວເນາະ. Building ເຮົາເຫັນແລ້ວ Building ກໍຄືຕົວນີ້ເນາະ. ຖ້າເປັນນ້ຳນີ້ເປັນ Water ເຮົາກໍເຫັນແລ້ວເນາະ ເປັນເສັ້ນທາງຕ່າງໆ ຖືວ່າຄົບແລ້ວເນາະ. ເຮົາຈະສັງເກດເຫັນງ່າຍໆເນາະ ກໍຄືທາງເທິງເນາະ ເວລາສັງເກດມັນຈະເຫັນທາງເທິງລົງມາ. ຄັນເຮົາເອົາ Building ລົງມາທາງລຸ່ມປຶບ ຕົວນີ້ຈະບໍ່ເຫັນເລີຍເນາະ ມັນຈະເຫັນແຕ່ເສັ້ນທາງ. ເພາະສະນັ້ນ Building ເຮົາຈະຕ້ອງເອົາຂຶ້ນໄປທາງເທິງສຸດປຶບເນາະ ນະ Building ມັນຈະກັບຂຶ້ນມາຂຶ້ນທາງເທິງເນາະ. ຕົວນີ້ຈະເປັນການສະແດງຂອງເລເຢີຂອງເຮົາເນາະ ມັນຈະສະແດງທາງເທິງລົງມາທາງລຸ່ມ. ແລ້ວຖ້າສັງເກດເຫັນອັນຫ້ອງນ້ອຍໆເນາະ ເປັນຕິກເນາະ ກໍຄືເວລາທີ່ເຮົາບໍ່ຢາກສະແດງໃຫ້ຢູ່ໃນແຜນທີ່ຂອງເຮົາເນາະ ຍົກຕົວຢ່າງເປັນ Building ຊະເນາະ ໃຫ້ເຮົາມາຕິກອອກປຶບເນາະ ມັນກໍຈະອອກໄປເນາະ. ໃນມັນອອກໄປນີ້ເນາະ ກໍບໍ່ໝາຍຄວາມວ່າມັນຈະລົບເນາະ ແຕ່ມັນກໍຍັງຢູ່ຄືເກົ່າເນາະ. ເວລາເຮົາຕິກກັບຂຶ້ນມາອີກບາດໜຶ່ງເນາະ ມັນກໍຈະກັບຂຶ້ນມາເນາະ. ເວລາທີ່ເຮົາເຮັດວຽກກັບເລເຢີອື່ນໆເນາະ ຍົກຕົວຢ່າງວ່າ ເຮົາບໍ່ຢາກອັນໃຫ້ເລເຢີຕົວນີ້ມັນໂຊ ເຮົາກໍສາມາດຕິກອອກເຂົ້າໄປເນາະ ແລ້ວກໍຕິກກັບຂຶ້ນມາໄດ້. ເຮົາສາມາດຕິກໄດ້ທຸກໆເລເຢີເນາະ ມັນຈະເປັນແມ່ນ້ຳ ເປັນຮູບພາບກໍໄດ້ເນາະ ສັງເກດເຫັນງ່າຍໆ. ກໍຄືເບື້ອງຕົ້ນເຮົາໄດ້ອະທິບາຍໄປແລ້ວເນາະ ການເປີດຂໍ້ມູນເຮົາສາມາດເປີດໄດ້ສອງຮູບແບບເນາະ. ຍົກຕົວຢ່າງເນາະ ຄືວ່າເຮົາຢາກລົບ ບັດນີ້ນະ ເຮົາຢາກລົບເລເຢີ ເຮົາເຮັດແນວໃດ? ວິທີທີໜຶ່ງກໍຄືມາຕິກໃສ່ນີ້ ແລ້ວກໍມາທີ່ຕົວນີ້ເນາະ ຕົວແຈສຸດນີ້ ຄລິກເຂົ້າໄປ ແລ້ວກໍມາທີ່ Remove Layer ເນາະ. ເຮົາຈະກົດໂອເຄປຶບ ມັນກໍຈະລົບໄປເນາະ. ວິທີທີສອງ ເຮົາສາມາດຄລິກຂວາໃສ່ເນາະ ຄລິກຂວາໃສ່ ແລ້ວກໍມາທີ່ Remove ເປັນການລົບຂໍ້ມູນຄືກັນເນາະ. ຫຼືວ່າເຮົາຢາກລົບຫຼາຍໆອັນພ້ອມກັນເນາະ ເຮົາກໍສາມາດທາສີເນາະ ທາສີໃສ່ ແລ້ວກໍຄລິກຂວາ Remove ເນາະ ຈະອອກໄປເລີຍເນາະ. ຄືການເປີດຂໍ້ມູນຕົວທີສອງເນາະ ເຮົາກໍສາມາດເປີດຂໍ້ມູນຂອງເຮົາຂຶ້ນມາແລ້ວເນາະ ຂໍ້ມູນຂອງເຮົາຂຶ້ນມາ. ນອກຈາກວ່າເຮົາຢາກເປີດໂຕສາຍນ້ຳ ເປັນ River .shape file ເນາະ. ສັງເກດງ່າຍໆ .shape file ເຮົາກໍຈັບຕິກ ແລ້ວກໍດຶງເຂົ້າມາໃສ່ທີ່ລຳດັບຂອງເລເຢີນີ້ປຶບເນາະ. ເພາະສະນັ້ນຜົນໄດ້ຮັບມັນຈະຂຶ້ນມາເປັນແບບຊີ້ໂລດເນາະ ຜົນໄດ້ຮັບມັນຈະຂຶ້ນມາເປັນແບບຊີ້. ແຕ່ວ່າເຮົາສັງເກດເຫັນງ່າຍໆເນາະ ເວລາເຮົາດຶງຂໍ້ມູນມາປຶບເນາະ ໂປຣແກຣມຈະເປັນໂຕດີໄຊໃຫ້ເຮົາເລີຍເນາະ. ຫຼາຍໆຄອມແຕ່ລະໜ່ວຍມັນຈະບໍ່ຄືກັນເນາະ ກໍຄືຄອມໜ່ວຍນີ້ມັນຈະເປັນສີນີ້ເນາະ ແຕ່ວ່າຄອມໜ່ວຍອື່ນມັນອາດຈະເປັນສີອື່ນ ປະມານນີ້. ເຮົາກໍມາກົດເອົາຕົວອື່ນເຂົ້າ ເປັນ River ໄດ້ແລ້ວເນາະ ອາດຈະເປັນເສັ້ນທາງເນາະ .shape file ກໍຈັບດຶງເຂົ້າມາເນາະ ເຮົາຈະເຫັນຄວາມແຕກຕ່າງເນາະ. ຕອນນີ້ຈະມີຢູ່ສອງເລເຢີເຂົ້າມາເນາະ ກໍຄືເສັ້ນທາງແລ້ວກໍແມ່ນ້ຳ. ເຮົາກໍສາມາດເນາະ ຄລິກແລ້ວກໍກົດ Control ອາດຈະເປັນໃສ່ເປັນ Building ເຮົາກໍສາມາດດຶງມາພ້ອມໆກັນໄດ້ເນາະ ສະຖານທີ່ເນາະ ເປັນ Place ເລືອກເບິ່ງເນາະ ດຶງຂຶ້ນມາທັງສອງອັນກໍໄດ້ເນາະ ເພາະສະນັ້ນມັນຈະເຫັນເປັນຕົວນີ້ຂຶ້ນມາເນາະ. ແລ້ວກໍຍັງຕົວໜຶ່ງກໍຄືຕົວ land use land use ຢູ່ໃສເນາະ land use ຕົວນີ້ ເຮົາກໍດຶງເຂົ້າມາປຶບເນາະ ຄັນມັນຖາມໜ້າຕ່າງຕົວນີ້ຂຶ້ນມາເນາະ ເຮົາຈະບໍ່ຄລິກໃສ່ຕົວໃດເນາະ ຈະກົດໂອເຄເລີຍເນາະ ປຶບເນາະ ເຫັນຕົວນີ້ຂຶ້ນມາ ເຮົາກໍມາເລືອກເນາະ ເອົາຕົວ building ຂຶ້ນໄປທາງເທິງ ປະມານນີ້ເນາະ ເຮົາຈະເຫັນ ເວລາເຮົາຊູມເຂົ້າໄປ ເຮົາຈະເຫັນເນາະ ເດ້ງຂຶ້ນມາ. ກະຕົວນີ້ຍັງຂໍ້ມູນຕົວໜຶ່ງເນາະ ກໍຄືຂໍ້ມູນຕົວຮູບພາບເນາະ ເປັນ raster ທີ່ວ່າເຮົາດາວໂຫຼດມາເບື້ອງຕົ້ນຫັ້ນ ເຮົາກໍສາມາດໄປເປີດເນາະ ໄປເປີດ ແລ້ວກະເຮົາກໍຈະງ່າຍໆເນາະ ຈັບດຶງເຂົ້າມາເລີຍ ປຶບເນາະ ດຶງເຂົ້າມາເນາະ ມັນກໍຈະມາເຂົ້າຢູ່ໃນໂປຣແກຣມຂອງເຮົານີ້ ແລ້ວມັນຈະເຕັມເນາະ ເພາະສະນັ້ນເຮົາຈະຕ້ອງໄດ້ດຶງລົງມາ ປຶບ ມາໃຫ້ມັນຢູ່ຫຼັງສຸດເນາະ ຈະໄດ້ໜ້າຕາເປັນແບບນີ້ເນາະ. ອັນນີ້ຈະເປັນວິທີການເປີດຂໍ້ມູນເນາະ ເຮົາສາມາດມາກົດການແອັດຂໍ້ມູນກໍໄດ້ ຫຼືວ່າເຮົາສາມາດຈັບດຶງຈາກອັນນ່າ ໂຟນເດີທາງນອກເນາະ ເຮົາກໍສາມາດຈັບດຶງຈາກຕົວນີ້ມາໃສ່ຕົວນີ້ກໍໄດ້ຄືກັນເນາະ. ອັນນັ້ນຈະເປັນການເປີດຂໍ້ມູນເນາະ ທັງສອງວິທີແບບຊັ້ນເນາະ. ແລ້ວຕໍ່ມາ ໃນເມື່ອເຮົາເປີດຂໍ້ມູນໄດ້ແລ້ວ ເຮົາຢາກຮູ້ ເຮົາຢາກຄິດໄລ່ ໃຫ້ເຮົາເຮັດແນວໃດເນາະ. ວິທີການຄິດໄລ່ຂອງເຮົາກໍຄື ມັນຈະມີເຄື່ອງໝາຍເຄື່ອງມືຂອງມັນເນາະ ກໍຄືໂຕນີ້ເນາະ ເຄື່ອງມືໂຕນີ້ ເຮົາຈະເຫັນຈຸດເບື້ອງຂວາເນາະ ເຮົາຈະຕິກລົງມາ ໂຕທີໜຶ່ງມັນຈະວ່າເປັນ measure line ເນາະ ຈະເປັນການແຕ້ມເສັ້ນເນາະ ເປັນການແຕ້ມ ແລ້ວກະການອັນຄິດໄລ່ເສັ້ນເນາະ. ໂຕທີສອງ measure area ເນາະ ຈະເປັນການຄິດໄລ່ເປັນຕອນເນາະ ການແຕ້ມເປັນຕອນ ແລ້ວກະຄິດໄລ່ເປັນຕອນເນາະ. ຍົກຕົວຢ່າງເນາະ ຂ້າພະເຈົ້າຢາກແຕ້ມ ເຮົາອາດຈະຊູມແຜນທີ່ເຮົາເຂົ້າມາໜ້ອຍໜຶ່ງ ຢາກແຕ້ມວ່າຈາກຈຸດນີ້ໄປຫາຈຸດນີ້ ມີຄວາມຍາວເທົ່າໃດເນາະ ໃຫ້ເຮົາກໍມາຄລິກໃສ່ໂຕນີ້ເນາະ ຄລິກໃສ່ measure line ເນາະ ຕິກໃສ່ເນາະ ໜ້າຕາມັນຈະປາກົດຂຶ້ນມາ ກໍຍ້າຍໄປຢູ່ເບື້ອງຊ້າຍເບື້ອງຂວາເນາະ ເຮົາກໍມາຕິກໃສ່ໂລດແລ້ວເນາະ ຕິກໃສ່ປຶບ ແລ້ວກໍດຶງໄປ ແລ້ວກໍຕິກໃສ່ປຶບ ແລ້ວກໍຄລິກຂວາອອກເນາະ. ເພາະສະນັ້ນໂຕນີ້ເຮົາຈະເຫັນໄດ້ເລີຍວ່າ ຄວາມຍາວຈາກຈຸດນີ້ໄປຫາຈຸດນີ້ ມີເນື້ອທີ່ຢູ່ 131 ແມັດເນາະ ປະມານນີ້ເນາະ. ຄັນເຮົາຢາກແຕ້ມໃໝ່ ເຮົາກໍກົດ new ແລ້ວກໍແຕ້ມໃໝ່ ເອົາຈຸດນີ້ຊະ ຄລິກຂວາອອກເນາະ ເຮົາຈະໄດ້ເນາະ ຈະໄດ້ຜົນໄດ້ຮັບຂອງມັນ ກໍຄືໂຕທີສອງ ເຮົາສາມາດກົດອອກໄດ້ເນາະ. ການຄິດໄລ່ເນື້ອທີ່ເນາະ measure area ເນາະ ກໍມາຄລິກໃສ່ປຶບ ມັນຈະເປັນໜ້າຕາຕົວນີ້ຂຶ້ນມາ. ເຮົາຢາກຮູ້ວ່າ ຕຶກ ອາຄານກໍ່ສ້າງຕົວນີ້ເນາະ ມັນມີເນື້ອທີ່ເທົ່າໃດ ເຮົາກໍສາມາດມາທາສີ ແລ້ວກໍແຕ້ມເລີຍເນາະ ແຕ້ມໄປຕາມຈຸດທີ່ເຮົາເຫັນຫັ້ນ ປຶບ ເຮົາກໍຄລິກຂວາອອກ. ຕົວນີ້ຈະເປັນຜົນໄດ້ຮັບຂອງມັນເນາະ ຕົວນີ້ເປັນ square meter ແຕ່ສ່ວນຫຼາຍຢູ່ບ້ານເຮົາເຂົາເຈົ້າໃຊ້ເປັນເຮັກຕາເນາະ ເປັນຕອນດິນນາດິນຫຍັງຕ່າງໆເນາະ. ເຮົາຢາກຮູ້ ເຮົາກໍມາຄລິກໃສ່ຕົວເບື້ອງຂວານີ້ເນາະ ລູກສອນລົງມານີ້ປຶບເນາະ ມັນຈະມີກິໂລແມັດ ມີ square feet yard mile ຕ່າງໆເນາະ. ອັນນີ້ຢູ່ບ້ານເຮົາບໍ່ຄ່ອຍໄດ້ໃຊ້ເນາະ ສ່ວນຫຼາຍເຂົາເຈົ້າຈະໃຊ້ຢູ່ໃນຕ່າງປະເທດ ແລ້ວຢູ່ບ້ານເຮົາສ່ວນຫຼາຍກໍຄືເປັນເຮັກຕາ. ເຮົາກໍມາຄລິກໃສ່ເຮັກຕາປຶບເນາະ ສະແດງວ່າດິນຕອນນີ້ມີເນື້ອທີ່ຢູ່ 0.01 ເຮັກຕາ ປະມານນີ້ເນາະ. ເຮົາຢາກແຕ້ມໃໝ່ ເອົາຕອນໃຫຍ່ໆເນາະ ຍົກຕົວຢ່າງວ່າ ອາດຈະເປັນຕອນນາຊະເນາະ ຍົກຕົວຢ່າງວ່ານາ ເຮົາອາດຈະແຕ້ມປຶບ ລົງມານີ້ ເຮົາຢາກຮູ້ວ່ານາທ້າວກໍນີ້ມີເນື້ອທີ່ເທົ່າໃດ. ເນາະ ລິກຂວາປຶບເນາະ ມັນຈະບອກໄດ້ເລີຍວ່າ ໂອ້ ນາທ່າກໍນີ້ມີເນື້ອທີ່ 17.668 ເຮັກຕາເນາະ. ນີ້ຈະເປັນວິທີການຄິດໄລ່ງ່າຍໆເນາະ. ເວລາທີ່ວ່າເຮົາເປີດແຜນທີ່ເຂົ້າມາແລ້ວ ເຮົາຢາກຮູ້ການຄິດໄລ່ເນາະ ເຮົາກໍສາມາດຄິດໄລ່ໄດ້ເນາະ ຄິດໄລ່ເບື້ອງຕົ້ນ ມັນອາດຈະຊ່ວຍເຮົາໄດ້ຫຼາຍຢ່າງເນາະ ໂຕນີ້ສຳລັບການຄິດໄລ່ເນາະ. ໂອເຄ ຫຼັງຈາກນັ້ນເຮົາກົດ close ອອກໄປເນາະ. ໂຕນີ້ຈະເປັນການຄິດໄລ່ເບື້ອງຕົ້ນເນາະ. ແລ້ວຕໍ່ໄປເນາະ ການຄິດໄລ່ອັນຕອນດິນຕ່າງໆ ທີ່ວ່າເຮົາຈະໄດ້ແຕ້ມ ເຮົາຈະໄດ້ຮຽນໃນອັນວິດີໂອຕໍ່ໄປເນາະ. ສຳລັບວິດີໂອໂຕນີ້ເນາະ ກະຊິຂໍຈົບພຽງສ່ຳນີ້ເນາະ. ແລ້ວສຳລັບວິດີໂອໂຕໜ້າ ເຮົາຈະຮຽນກ່ຽວກັບການນຳໃຊ້ສະໄຕເນາະ ຂອງເລເຢີ ແມ່ນເຮົາສາມາດໃຊ້ໄດ້ເນາະ. ພົບກັນໃໝ່.